ສົ່ງໃຫ້ ຂອບໃຈເພິ່ນນຳກັນຫຼາຍໆ ມື້ນີ້ເນາະ ກະຈັດໃຫ້ສັງສັນສຽງເພງເນາະ ລຳເພີນໄປຈັ່ງຊີ້ ຫຼືວ່າຊິເອົາເປັນ ທັງສອງທ່ານກໍເປັນຄູ່ກັນແລ້ວ ໄດ້ເປັນຜົວທີ່ດີແຕ່ດົນ ແທ້ແລ້ວກໍຄົງສຸກສັນ. ກະຈະໄດ້ອອກເດີນທາງໄປຕ່າງເມືອງເນາະ ໄປທີ່ບ້ານໜອງກໍຊອງ ເມືອງຄົງເຊໂດນ ແຂວງສາລະວັນເດີທຸກຄົນເດີ. ແລະ ມື້ນີ້ແມ່ນເຮົາອອກເດີນທາງກັບທີມງານສອງຄົນເນາະທຸກຄົນເນາະ ເພາະວ່າຈະມີງານຖ່າຍພາບ ເປັນພາບງານດອງ ຢູ່ທີ່ບ້ານໜອງກໍຊອງ ເມືອງຄົງເຊໂດນ ແຂວງສາລະວັນເນາະທຸກຄົນເນາະ. ແລະ ມື້ນີ້ກະແມ່ນເຮົາອອກເດີນທາງໃນວັນທີ 8 ເດືອນ 5 2025 ເນາະ ແລະ ງານນີ້ແມ່ນຈະເລີ່ມມັນວັນທີ 9 ເດືອນ 5 2025 ເນາະ. ແຕ່ວ່າໃນການເດີນທາງນີ້ແມ່ນເຮົາກະພົບອຸປະສັກໜ້ອຍໜຶ່ງເນາະທຸກຄົນເນາະ ກະຄືມີຝົນຕົກ ຟ້າຮ້ອງ ລົມພັດແຮງ ແຕ່ວ່າກະຖືວ່າຍັງພໍເດີນທາງໄດ້ເນາະທຸກຄົນເນາະ. ຍັງອີກບໍ່ພໍເທົ່າໃດນາທີກະຈະຮອດນາປົງແລ້ວ ແລະ ເຮົາຈະແວ່ພັກຢູ່ນາປົງກ່ອນຈະເຂົ້າເມືອງຄົງເນາະທຸກຄົນ. ແລະ ປັດຈຸບັນນີ້ແມ່ນໃກ້ຈະຮອດນາປົງແລ້ວເນາະ ກະຖືວ່າຝົນນີ້ກະຮູ້ສຶກວ່າຫ່ວຍໆລົງນຳແລ້ວເນາະທຸກຄົນເນາະ. ແລະ ແລ້ວເຮົາກໍມາຮອດຈຸດໝາຍເນາະ ນັ້ນກະຄືອາເມຊອນສາຂານາປົງ. ເຮົາຈະມາພັກລົດຢູ່ນີ້ກ່ອນເນາະທຸກຄົນເນາະ. ແລະ ມື້ນີ້ກະເປັນມື້ຕອນເຊົ້າຂອງວັນທີ 9 ເນາະ ແມ່ນເຮົາຈະກະກຽມອອກເດີນທາງໄປບ້ານໜອງກໍຊອງແຕ່ເຊົ້າເດີທຸກຄົນ ເພື່ອໃຫ້ທັນວາລະຂອງເຈົ້າບ່າວເຈົ້າສາວເນາະ. ແລະ ເຮົາຈະອອກເດີນທາງແມ່ນແຕ່ 6 ໂມງເຊົ້າເນາະ ແລະ ເຮົາກະວ່າໃຫ້ໄປຮອດບ້ານໜອງກໍຊອງປະມານ 6 ໂມງເຄິ່ງທຸກຄົນ ເພື່ອເຮົາຈະກະກຽມອຸປະກອນຕ່າງໆ. ກະຖືວ່າອອກເດີນທາງກັບທີມງານສອງຄົນຄືເກົ່າທຸກຄົນ. ຖືວ່າເວລານີ້ກະແມ່ນເວລາ 6 ໂມງປາຍໜ້ອຍໜຶ່ງເນາະ. ຖືວ່າເຮົາຈະຕ້ອງໄດ້ໄປຕາມແຜນທີ່ທີ່ເຈົ້າບ່າວເພິ່ນສົ່ງໃຫ້ ເພາະວ່າເຈົ້າຂອງເອງກະບໍ່ເຄີຍໄປບ້ານໜອງກໍຊອງຈັກເທື່ອທຸກຄົນ. ມາທ່ຽວນີ້ກະຖືວ່າຈະໄດ້ໄປຢາມພີ່ຢາມນ້ອງຢູ່ບ້ານໜອງກໍຊອງເນາະ ວ່າການຖ່າຍພາບຂອງພວກເຮົາໃນມື້ນີ້ຈະເປັນແນວໃດເນາະ ແລະ ເຮົາກະຈະເກັບພາບບັນຍາກາດຕ່າງໆເນາະ ບໍ່ວ່າຈະເປັນການຕົບແຕ່ງພາຍໃນງານ ການກະກຽມງານເນາະ ປະເພນີທ້ອງຖິ່ນລະຫວ່າງບ້ານ ຫຼື ລະຫວ່າງເມືອງມີຄວາມແຕກຕ່າງກັນຄືແນວໃດເນາະ ເພາະວ່າແຕ່ລະງານນີ້ແມ່ນຈະບໍ່ຄືກັນເດີທຸກຄົນ. ບາງງານອາດຈະຍຶດຖືອີກແບບໜຶ່ງເນາະ ແລະ ບາງງານກະຈະເຮັດອີກແບບໜຶ່ງ ປະມານນັ້ນນະທຸກຄົນ. ເພາະວ່າຮີດຄອງປະເພນີລາວເຮົານີ້ກະແມ່ນອັນດຽວກັນຫັ້ນແຫຼະ ຕ່າງແຕ່ວ່າການເຮັດການທຳນີ້ມັນຈະບໍ່ຄືກັນເນາະ ເພາະວ່າມັນຈະຂຶ້ນແຕ່ລະທ້ອງຖິ່ນ ຂຶ້ນກັບແຕ່ລະບ່ອນເນາະ ຫຼືວ່າແຕ່ລະເຂດແຕ່ລະບ້ານ. ແລະ ທ່ານຜູ້ຊົມເຮົາກໍຢ່າສູ່ລືມເຂົ້າໄປກົດຕິດຕາມຢູ່ທີ່ຊ່ອງຂອງໂຕໂນ່ນຳເດີ. ແລະ ປັດຈຸບັນນີ້ແມ່ນໂຕໂນ່ພ້ອມດ້ວຍທີມງານກະມາຮອດເຮືອນເຈົ້າສາວແລ້ວເນາະ ກະພາກັນຕິດຕັ້ງອຸປະກອນໄຟເນາະ ກວດເຊັກຄວາມພ້ອມ ແລະ ຫຼັງຈາກນັ້ນເນາະ ກໍຮອດວາລະຕອນແຫ່ເຂີຍແລ້ວທຸກຄົນ. ຕອນນີ້ແມ່ນເຈົ້າບ່າວເພິ່ນກຳລັງຈະແຫ່ເຂີຍເຂົ້າເຮືອນເຈົ້າສາວເນາະ ກະຖືວ່າເປັນພາບບັນຍາກາດທີ່ມ່ວນຊື່ນ ແລະ ກະຄຶກຄື້ນຫຼາຍເນາະ ເພາະວ່າມີພີ່ນ້ອງທາງເຈົ້າບ່າວເພິ່ນມາຮ່ວມຍິນດີນຳນີ້ກໍມາກໜ້າຫຼາຍຕາເນາະທຸກຄົນເນາະ. ແລະ ເຈົ້າບ່າວນີ້ແມ່ນເປັນຄົນທາງແຂວງຈຳປາສັກເຮົາເດີ ນະຄອນປາກເຊເຮົາ ກະບໍ່ໃກ້ບໍ່ໄກເນາະ. ກະຖືວ່າເປັນແຂວງ ເປັນບ້ານເປັນເມືອງທີ່ວ່າຕິດຈອດກັບເມືອງຄົງເຊໂດນຂອງພວກເຮົານັ້ນເອງ. ກະຖືວ່າທັງເຖົ້າແກ່ ທັງພໍ່ທັງແມ່ ເຈົ້າບ່າວເຈົ້າສາວ ຫຼືວ່າທັງເຈົ້າບ່າວເຮົາກະກຳລັງແຫ່ເຂີຍມາເນາະທຸກຄົນເນາະ. ແລະ ນີ້ກະແມ່ນທາງເບື້ອງເຈົ້າສາວເນາະ ເຖົ້າແກ່ທາງເບື້ອງເຈົ້າສາວ ເພິ່ນກະມີການມາລັດເນາະ ຕາມຮີດຄອງປະເພນີ ກ່ອນຈະເຂົ້າໄປຫາເຈົ້າສາວ. ແຫ່ເຂີຍມາກະຕ້ອງໄດ້ມີທັງເຖົ້າແກ່ແນວໂຮມ ບໍ່ວ່າຈະເປັນການແລກປ່ຽນ ເຫຼົ້າມຸງຄຸນເນາະ ເພື່ອເປັນການຖາມໄຖ່ວ່າມາຈັ່ງໃດໄປຈັ່ງໃດເນາະ. ແຕ່ວ່າເພິ່ນກໍຈະມີການຕັນປະຕູເນາະ ໃນແຕ່ລະດ່ານ ສະແດງວ່າເຈົ້າບ່າວເຮົາແຫ່ມານີ້ຕ້ອງໄດ້ຜ່ານຫຼາຍໆດ່ານເດີທຸກຄົນ. ອັນນີ້ກໍແມ່ນຕາມຮີດຄອງປະເພນີເຮົາເນາະ ຖືວ່າເປັນການແຫ່ຂັນໝາກທີ່ວ່າມີການມ່ວນຊື່ນເຮຮາຫຼາຍ ຕາມຮີດຄອງປະເພນີບ້ານເຮົາເນາະ ກໍຖືວ່າຈົບງາມຫຼາຍທຸກຄົນ. ແຕ່ສຳລັບງານນີ້ເນາະ ເຈົ້າບ່າວເພິ່ນເອງກໍຖືວ່າຫຼໍ່ຫຼາຍເດີທຸກຄົນ ຫຼໍ່ຫຼາຍ ແລະກະສຸພາບຫຼາຍເນາະ ແຖມຍັງໃຈດີນຳອີກທຸກຄົນ. ນີ້ກະຖືວ່າເຮົາເອງກະຕ້ອງຂໍຂອບໃຈທາງເຈົ້າບ່າວເຈົ້າສາວເນາະ ທີ່ວ່າຕ້ອນຮັບທີມງານເຮົາຢ່າງອົບອຸ່ນ ແລະກະຕ້ອນຮັບຢ່າງດີເນາະ. ບໍ່ວ່າຈະເປັນເຂົ້ານ້ຳຕຳປາ ເພິ່ນກະມີການຕ້ອນຮັບຢ່າງອົບອຸ່ນຫຼາຍເນາະ ຖືວ່າເປັນກັນເອງເດີ ສຳລັບງານນີ້ເນາະທຸກຄົນເນາະ. ໜູເອງກະຕ້ອງໄດ້ບັນທຶກເບື້ອງຫຼັງນຳເນາະ ແລ້ວກະຈັບກ້ອງຖ່າຍນຳເນາະ ເພື່ອຢາກໃຫ້ທຸກຄົນເຫັນພາບເບື້ອງຫຼັງວ່າການເຮັດວຽກ ການທຳງານຂອງພວກເຮົາເປັນຄືແນວໃດເນາະ. ເພາະວ່າກ່ອນຈະໄດ້ພາບໜຶ່ງມານີ້ກໍບໍ່ແມ່ນຂອງງ່າຍເດີທຸກຄົນເດີ. ກໍຖືວ່າເມື່ອຍພໍສົມຄວນເນາະ. ຖືວ່າເຈົ້າບ່າວເຮົານີ້ກໍຕ້ອງໄດ້ຜ່ານແຕ່ລະດ່ານ ແຕ່ລະດ່ານເຂົ້າມາເນາະ. ໃນການຜ່ານນີ້ເພິ່ນກໍຈະມີຊອງໃຫ້ທຸກຄົນເນາະ ຕາມຮີດຄອງປະເພນີເຮົາ ຜູ້ລະເລັກຜູ້ລະນ້ອຍ. ມາຮອດວາລະນີ້ກໍແມ່ນເປັນວາລະການລ້າງຕີນເຈົ້າບ່າວເດີທຸກຄົນ. ຊ່າງພາບເຮົາກໍຕ້ອງໄດ້ເກັບພາບໄວ້ເນາະ ເປັນທີ່ລະນຶກໃຫ້ກັບເຈົ້າບ່າວເຈົ້າສາວໃນການລ້າງຕີນ. ແລະ ຫຼັງຈາກນັ້ນເພິ່ນກໍຈະມີການຈູງເຈົ້າບ່າວເຂົ້າມາຢູ່ທີ່ໃນເຮືອນເນາະ. ຕໍ່ມາກໍແມ່ນທາງເຈົ້າໂຄດລຸງຕາເພິ່ນກໍຈະມີການມາມອບສິນສອດ ກວດກາຈຳນວນຄ່າດອງເນາະ ບໍ່ວ່າຈະເປັນເງິນວ່າຈຳນວນເທົ່າໃດເນາະ ແລະກະສ້ອຍແຫວນ ມີຫຍັງແດ່ເນາະ. ຕໍ່ມາກະແມ່ນເພິ່ນຈະເລີ່ມພິທີເຂົ້າພາຂວັນເນາະ ຖືວ່າເປັນວາລະຕໍ່ໄປຂອງທາງໝໍພອນເພິ່ນເນາະທຸກຄົນເນາະ. ແລະໃນວາລະນີ້ເພິ່ນຈະໃຊ້ເວລາຢູ່ປະມານ 1 ຊົ່ວໂມງຫາ 2 ຊົ່ວໂມງ ອີງຕາມວາລະຂອງໝໍພອນເພິ່ນເນາະ. ແລະກະຈະມີການຮັບເອົາຂວັນໃພ້ຂວັນເຂີຍເນາະ ບໍ່ວ່າຈະໃຫ້ທັງພໍ່ເຈົ້າບ່າວ ແມ່ເຈົ້າບ່າວເນາະ. ລະຫວ່າງທັງສອງດອງນີ້ກໍແມ່ນມັດເອົາຂວັນໃພ້ຂວັນເຂີຍ ຫຼືວ່າມັດເອົາຂວັນລູກຂວັນເຕົ້າເນາະ ຕາມຮີດຄອງປະເພນີເຮົາ. ຊ່າງພາບເຮົາກໍຕ້ອງຢູ່ທາງຂ້າງ ປະກົບຂ້າງເລີຍເນາະ ເພື່ອກຽມຖ່າຍ. ແລະວາລະຕໍ່ໄປເນາະ ກໍແມ່ນເປັນວາລະການຜູກຄໍຕໍ່ແຂນ ແລະທາງທີມງານຊ່າງພາບເຮົາກໍຕ້ອງໄດ້ຈັດໃຫ້ເຈົ້າບ່າວເຈົ້າສາວຫັນໜ້າມາເບື້ອງໜ້າພາຂວັນເນາະ ແລະເຮົາກໍຈະເກັບພາບງາມໆໃຫ້ກັບເຈົ້າບ່າວເຈົ້າສາວ. ແລະວາລະຕໍ່ໄປເນາະ ກໍແມ່ນເປັນການສົມມາທາງເບື້ອງເຈົ້າໂຄດລຸງຕາ ບໍ່ວ່າຈະເປັນເບື້ອງເຈົ້າບ່າວເຈົ້າສາວເນາະທຸກຄົນເນາະ ຈະມີການສົມມາ ແລະເຖົ້າແກ່ເພິ່ນກໍຈະມີການສັ່ງສອນ. ແລະອັນດັບຕໍ່ໄປເນາະ ກໍຖືວ່າຈະເປັນວາລະການຈູງເຈົ້າບ່າວເຈົ້າສາວເຂົ້າຫ້ອງເດີທຸກຄົນ ເຂົ້າຫ້ອງ. ຄັນວ່າເຮົາເອີ້ນອີກຢ່າງໜຶ່ງກໍແມ່ນຫ້ອງຫໍເນາະ ເຮືອນຫໍ ປະມານນັ້ນ. ເຈົ້າບ່າວເຈົ້າສາວກໍຕ້ອງໄດ້ເຂົ້າມາເລີຍເນາະທຸກຄົນເນາະ. ແລະຫຼັງຈາກສົມມາບ່ອນຢູ່ບ່ອນນອນລຽບຮ້ອຍແລ້ວ ເຈົ້າບ່າວເຈົ້າສາວເພິ່ນກໍມີການເກັບເງິນຕາມຮີດຄອງປະເພນີ. ແລະນີ້ກໍແມ່ນພາບບັນຍາກາດພາຍໃນໜ້າງານສົດໆເລີຍທຸກຄົນ. ເພິ່ນມີການຕຳໝາກຫຸ່ງເນາະ ເສີບໃຫ້ກັບແຂກ ດ້ວຍບັນຍາກາດທີ່ຟົດຟື້ນມ່ວນຊື່ນເນາະ ໃນມື້ນີ້ເນາະ ກໍເປັນມື້ທີ່ສິລິມຸງຄຸນຂອງເຈົ້າບ່າວເຈົ້າສາວ. ນີ້ກໍແມ່ນຕາກ້ອງເຮົາກຳລັງຖ່າຍພາບໃຫ້ກັບແຂກ ແລະກະຖ່າຍກັບເຈົ້າບ່າວເຈົ້າສາວຜູ້ທີ່ວ່າມາຮ່ວມງານເນາະ. ນີ້ກໍແມ່ນໜ້າງານ ບັນຍາກາດພາຍໃນງານເນາະ ກໍຖືວ່າມີແຂກທີ່ມາຮ່ວມຍິນດີນີ້ມາກໜ້າຫຼາຍຕາເນາະ. ຄັນຊິເວົ້າແລ້ວກໍ ຫ້ວຍ ຢາກວ່າເບິດບ້ານໄດ໋ທຸກຄົນ. ໂດຍ ຢາກວ່າເບິດບ້ານເນາະ ຖືວ່າຄົບທຸກຫຼັງເຮືອນກໍວ່າໄດ້ເນາະ. ຖືວ່າເປັນບັນຍາກາດທີ່ວ່າມ່ວນຊື່ນຫຼາຍເນາະ ຫາຢູ່ໃສບໍ່ໄດ້ນອກເໜືອຈາກບ້ານເຮົາເດີທຸກຄົນ. ມີແຕ່ດົນ ແທ້ແລ້ວກໍຄົງສຸກສັນ ໂອ້ ຊີວິດຈິດໃຈໄວ້ໂອບດຽວກັນ ນາງກໍສັດທາຍຶດໝັ້ນ ໃຝ່ຝັນເຖິງວັນວິວາ ພໍ່ແມ່ຍາດມິດ ການກິນກໍເຕີມເສີມສ້າງ ຊ່ວຍເປັນພາລະຢາກໃຫ້ສົມດັ່ງປາດຖະໜາ.